ມາທຸກຄົນ ດຽວເຮົາຊິພາອັນສອງພີ່ນ້ອງຂຶ້ນເຮືອນຫຼັງຂອງນ້ອງມວຍເນາະທຸກຄົນ. ໄກ່ຕົກຕະເສຍຕົວນະ. ຫຼັງຈາກອັນພໍ່ຂອງນ້ອງເສຍຊີວິດແລ້ວ ກໍບໍ່ມີໃຜທີ່ວ່າຂຶ້ນເຮືອນນັ້ນໄດ້ທຸກຄົນເອີຍເນາະ. ກໍຂຶ້ນແລ້ວຈັກຊິຂຶ້ນເຮັດຫຍັງ. ໂອ້ ເຮືອນລ້າງທຸກຄົນເອີຍ. ສັນຍາກັບຂ້ອຍໄດ້ບໍ່ ວ່າຢ່າປະຂ້ອຍ ຢ່າປະຂ້ອຍໄດ໋ ຂ້ອຍຕ້ອງອອກກ່ອນໄດ໋. ມາທຸກຄົນ ດຽວຊິຂຶ້ນເຮືອນສາວມວຍເນາະ ເຮືອນລ້າງ. ກະໄດ້ຍິນແມ່ສາວມວຍບອກວ່າ ພໍ່ສາວມວຍສູບຢາເນາະ ສູບຢາກະຍັງບໍ່ເບິດອັນກອກໜຶ່ງຊ້ຳນະທຸກຄົນເອີຍເນາະ. ແລ້ວກະລາວກະປິດຢາສູບ ແລ້ວກະວາງບ່ອນເທິງຫົວຫັ້ນແຫຼະເນາະ ແລ້ວລາວກະນອນບາດນີ້ເນາະ ນອນແມ່ສາວມວຍກະຢູ່ຕາລ່າງເຮືອນຫັ້ນແຫຼະ ແລ້ວກະໄດ້ຍິນສຽງແບບວ່າເຮັດບ່ອນຄໍຫັ້ນ ມັນເຮັດຄຶກຄັກຄຶກຄັກຫັ້ນນະທຸກຄົນ. ແລ້ວກະໄດ້ຍິນສຽງອັນກະຖືບເຮືອນເທື່ອໜຶ່ງເນາະ. ເປີດຄລິບເປີດພາບມາທາງນີ້ທຸກຄົນເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມເນາະ. ສະບາຍດີຕອນເຊົ້າທຸກຄົນ. ຕອນນີ້ເຮົາກະຢູ່ບ້ານລາເຕືອງນອກເນາະ ໜ້ອຍໜຶ່ງທຸກຄົນເອີຍ ກະຄືມາປະຊຸມເນາະ ປະຊຸມຢູ່ບ້ານລາເຕືອງນອກນີ້ແຫຼະ ແຕ່ບໍ່ຮູ້ວ່າປະຊຸມເລື່ອງອີ່ຫຍັງທຸກຄົນ. ເຂົາເຈົ້າບອກວ່າໃຫ້ໄປປະຊຸມເນາະ ອາຍຸແຕ່ 13 ປີຫາ 40 ປີເນາະ ເລີຍມາທຸກຄົນ. ມື້ນີ້ກໍມານຳສາວມວຍເນາະ ໄປກັບສາວມວຍຄົນງາມທຸກຄົນ ຄົນງາມຄົນດັງເນາະ. ກະມາແວະເຮືອນນ້ອງຕ້ອຍເນາະ ເອື້ອຍສາວມວຍທຸກຄົນເອີຍ. ມາທຸກຄົນ ດຽວເຮົາກະຊິພາທຸກຄົນໄປເບິ່ງໄປຊົມນຳກັນ. ມາທຸກຄົນ ດຽວຊິຂຶ້ນເຮືອນສາວຕ້ອຍ. ໂຢ ອາໂຢ ໂຢ ໂຢ. ນຸ່ງຊົງຂັດເຂົ້າ ຜູ້ບ່າວເວົ້າມີຂີ້ມາ. ສາວຕ້ອຍ ສະບາຍດີເອັຟຊີແດ່. ບໍ່ໄດ້ໄປໃສບໍ່? ຢູ່ເຮືອນເນາະ ເບິດແລ້ວຮູ້ໄຫ້ ຕຳເຂົ້າບໍ່ມື້ເຊົ້າ? ບໍ່ໄດ້ຕຳ. ນາງເອກສີດຳ ໄປຈ້າ ທຳອະໄລຈ້າ? ມາຫຍັງ? ລວມເລື່ອງຫຍັງ? ລວມໂຕເນາະ ແລ້ວຢູ່ແບບໃດຕ້ອຍ? ເອີ ບໍ່ໄດ້ນອນແລ້ວຢູ່ນີ້ຫະ? ນອນຢູ່ພຸ້ນອີກໄດ໋ ບໍ່ນອນລາວ. ອຸ້ຍ ກະຕຸກ ມັນເຈັບຫຼັງແມ່ນ? ກະຕຸກທຸກຄົນ ອັນນີ້ມັນເປັນກະຕຸກເຫຼົ້າເດ້ ເປັນເປົາເລີຍ. ແລະ ກາງເກງເນັດອອກຍັງໄງ ແກ້ວກອມ ດອກລົງຕຸ. ເອີ ຜູ້ສາວຂາຍເຄື່ອງເນາະ ຂາຍເຫຼົ້າຂາຍຂະໜົມຢູ່ພຸ້ນນະ ແຕ່ວ່າປູນເອົາໄວ້ຢູ່ຫ້ອງພຸ້ນນະ ລັອກໃສ່ກະແຈໄວ້ ເບິ່ງບໍ່ໄດ້. ເຈົ້າກິນເຂົ້າແລ້ວ? ກິນກັບຫຍັງ? ກັບໜູ. ແຊບ ອາຫານແຊບ ກັບຜັກກູດ. ຜູ້ໃດໄປຫາໜູ? ເຂົາເອີ້ນຫຍັງວະ? ພໍ່ເຖົ້າບໍ? ພໍ່ເຖົ້າ ພໍ່ຕາ ພໍ່ປູ່ ພໍ່ປູ່. ແລ້ວໃສ່ກະລັບ ຄືກະລໍ ໃສ່ກັບເນາະ. ມວຍຈ້າ ໄປຂຶ້ນເຮືອນເຈົ້າພຸ້ນ ເຂົາລັອກບໍ່? ມັນລັອກອະ? ບໍ່ໄດ້ລັອກ ໃຫ້ໄປ. ມາທຸກຄົນ ດຽວເຮົາຊິພາອັນສອງພີ່ນ້ອງຂຶ້ນເຮືອນຫຼັງຂອງນ້ອງມວຍເນາະທຸກຄົນ. ໄກ່ຕົກຕະເສຍຕົວ. ຫຼັງຈາກອັນພໍ່ຂອງນ້ອງເສຍຊີວິດແລ້ວ ກໍບໍ່ມີໃຜທີ່ວ່າຂຶ້ນເຮືອນນັ້ນໄດ້ທຸກຄົນເອີຍເນາະ. ກະຂຶ້ນແລ້ວຈັກຊິຂຶ້ນເຮັດຫຍັງ. ໂອ້ ເຮືອນລ້າງເດີ. ສັນຍາກັບຂ້ອຍໄດ້ບໍ່ ວ່າຢ່າປະຂ້ອຍ. ຢ່າປະຂ້ອຍໄດ໋ ຂ້ອຍຕ້ອງອອກກ່ອນໄດ໋. ມາທຸກຄົນ ດຽວຊິຂຶ້ນເຮືອນສາວມວຍເນາະ ເຮືອນລ່າງ. ໂອ້ ຄືມືດແທ້ເຮີ້ຍ ມືດເນາະ. ເປີດປະຕູ. ວ້າວ ກະກວ້າງຢູ່ເດ້ ມັນບໍ່ໄດ້ລົງມວຍ. ນີ້ເປີດປະຕູ ອັນນີ້ຄືເລົ້າເຂົ້າຕອນນັ້ນເນາະ ແຕ່ແມ່ນ້ອງມວຍຍັງບໍ່ທັນເອົາຢູ່. ຈັກອີ່ຫຍັງອີ່ຫຍັງໃນນີ້ເນາະ ເຮືອນກະກວ້າງພໍສົມຄວນເນາະທຸກຄົນ ແຕ່ບໍ່ມີໃຜຢູ່ ເຮືອນຫາກະສ້າງໃໝ່ໆນີ້ ຮັງນົກ. ເຣຍກວ່າປ່ອງຕຸບໍ່ນາຍກະ ບໍ່ເຮົາ ຢູ່ໂຕເຮົາ. ຕ່ອຍ ເປັນຫຍັງ? ເປື້ອນໝົດ. ສະຕອຍວ່າເຫັນສະພາບເຮືອນແລ້ວແມ່ນບໍ່? ເຫັນແລ້ວ ມີແຕ່ອັນນີ້ທຸກຄົນເອີຍ. ວ້າ ເອົາຕາຍ ຜູ້ດຽວເຈົ້າກ້າຂຶ້ນບໍ່? ເຈົ້າໄດ້ສາວມວຍ ບໍ່ກ້າຫວາ? ມາ ລົງມາຈ້າ. ມວຍກະ ມວຍມັນກະຕາກຕະຫຼອດວ່າ. ເຮືອນນະ ເອົາມາ ເອົາ ເຈົ້າຊິໃຫ້ເຂົາລັກບໍ່ລະ? ໄປ ເອົາໝາກມ່ວງ ໝາກມ່ວງເຫຍຫະ. ໃນໜ້າເຂົາເຫຍ ເຮົາປູກອັນ ແມ່ສະໝວນປູກອັນໝາກມ່ວງຄົນ ໝາກມ່ວງກະເປັນໝາກໄປແລ້ວເນາະ. ຫຼັງຈາກອັນພໍ່ຂອງນ້ອງເສຍຊີວິດເນາະ ກະແມ່ຂອງນ້ອງມວຍກັບນ້ອງມວຍກະຢູ່ໃນນີ້ນະປະມານປີໜຶ່ງ ຢູ່ຄົບປີໜຶ່ງກະຈັ່ງເມືອເຮືອນພໍ່ແມ່ຢູ່ບ້ານເຮົາພຸ້ນແຫຼະທຸກຄົນ ບ້ານລາດເມືອງນອງ. ເຮືອນຫຼັງນີ້ກະເລີຍເປັນເຮືອນຮ້າງທຸກຄົນ ບໍ່ມີໃຜຢູ່ເນາະ. ແລ້ວກະໄດ້ຍິນ FC ເນາະ ເວົ້າວ່າແມ່ຂອງນ້ອງຊິຂາຍເຮືອນຫຼັງນີ້ເນາະ. ແມ່ນທຸກຄົນ ແມ່ຂອງນ້ອງວ່າຊິຂາຍຕອນນັ້ນເນາະ ກະໄດ້ຍິນຢູ່ເນາະ ຕອນນັ້ນແມ່ຂອງນ້ອງກະວ່າຊິຂາຍເຮືອນຫຼັງນີ້ ປະມານ 10 ປາຍລ້ານນີ້ແຫຼະທຸກຄົນເອີຍ. ໄດ້ຍິນຢູ່ເນາະ ເຂົາເຈົ້າເວົ້ານະ ແຕ່ວ່າຄົນທີ່ຊື້ຫັ້ນນະ ເວົ້າວ່າມັນແພງໂພດຫັ້ນນະ. ກະມັນບໍ່ໄດ້ແພງປານໃດທຸກຄົນເນາະ ນຶກວ່າກະແບບວ່າໃຫ້ລາຄາໜ້ອຍດຽວຫັ້ນນະ ກະເລີຍບໍ່ຂາຍຫັ້ນນະ ກະເລີຍເຮັດເປັນຍັງເຮືອນນີ້ແຫຼະເນາະ. ກະແມ່ຂອງນ້ອງວ່າຊິ ຖ້າວ່າມີເງິນມື້ໃດກະວ່າຊິມ້າງເນາະ ມ້າງ ແລ້ວກະພຸ້ນແຫຼະ ໄປຕັ້ງຢູ່ບ້ານເຮົາພຸ້ນແຫຼະທຸກຄົນ ໄປເຕີງນາຢູ່ບ້ານເຮົາພຸ້ນແຫຼະເນາະ. ສອງພີ່ນ້ອງທຸກຄົນ ພາເຮົາຂຶ້ນເຮືອນເນາະ ກະເຫັນສະພາບເຮືອນແບບວ່າມີແຕ່ຮັງນົກເນາະ ສາວຕ້ອຍ ມີແຕ່ຮັງນົກ. ສາວມວຍ ຮູ້ສຶກຈັ່ງໃດຫະ ຂຶ້ນເຮືອນໃໝ່ແບບນີ້ ຄິດຮອດເຮືອນຢູ່ບໍ່? ຄິດຮອດເນາະ ຢາກຢູ່ແມ່ນບໍ່? ແຕ່ວ່າຢູ່ບໍ່ໄດ້ເນາະ. ສາວຕ້ອຍ ກະມີ FC ຫຼາຍຄົນເນາະທີ່ຖາມວ່າ ສາວມວຍນະເປັນລູກເຄິ່ງບໍ່? ສາວມວຍຈະເປັນລູກເຄິ່ງຝຣັ່ງບໍ່? ບໍ່ແມ່ນລູກເຄິ່ງຝຣັ່ງທຸກຄົນເອີຍ ແຕ່ໜ້າຕາຂອງນ້ອງມັນຄ້າຍໆກັບຝຣັ່ງເນາະ. ແຕ່ວ່າຄືພໍ່ຂອງນ້ອງກະຄົນຢູ່ບ້ານນີ້ເນາະ ນ້ອງມວຍ ແມ່ຂອງນ້ອງກະຄືກັນ ບໍ່ແມ່ນອັນລູກເຄິ່ງດອກທຸກຄົນເອີຍ ກະລູກເຄິ່ງອັນບຣູນີ້ແຫຼະ ບໍ່ແມ່ນລູກ ກະບຣູເຮົານີ້ແຫຼະເນາະ. ແຕ່ວ່າໜ້າຕານ້ອງຄ້າຍໆກັບຝຣັ່ງເນາະ ເຂົາເອີ້ນວ່າຝຣັ່ງນ້ອຍ. ນີ້ສາວຕ້ອຍກະງາມທຸກຄົນ ທຸກຄົນຈ້າ ສອງພີ່ນ້ອງນີ້ ຄອມເມັນບອກແດ່ເດີ ຜູ້ໃດທີ່ວ່າໜ້າຮັກກວ່າກັນ. ອັນນີ້ໜ້າມົນຄົນສວຍທຸກຄົນ. ອັນນີ້ໜ້າຕາຄືຝຣັ່ງ ຝຣັ່ງນ້ອຍ. ມື້ນີ້ແຕ່ງໂຕເບິ່ງ ຕ້ອຍ ແຕ່ລະມື້ເຈົ້າຮື້ໄຮ່ບໍ່? ບໍ່ໄດ້ຮື້ຢູ່ເຮືອນ ເຜົາເຮືອນດອກ ບໍ່ແມ່ນເຜົາຢູ່ເຮືອນເນາະ. ເຈົ້າກໍເວົ້າໄດ້ຕິ ແຕ່ເຮືອຢ່າງດຽວ. ອັນນີ້ຟືນຜູ້ໃດລະ? ຟືນເຈົ້າບໍ່? ເຈົ້າເປັນຄົນຂົນ ແມ່ເຖົ້າ. ຄືສາວຕ້ອຍລາວຢູ່ກັບພໍ່ເຖົ້າແມ່ເຖົ້າຢູ່ນີ້ແຫຼະທຸກຄົນເອີຍ. ພໍ່ເຖົ້າແມ່ເຖົ້າກະບໍ່ມີລູກຫັ້ນນະທຸກຄົນເນາະ ບໍ່ມີລູກນະ. ຕອນນີ້ກະເຖົ້າແລ້ວ ແຕ່ວ່າບໍ່ມີລູກ. ສາວຕ້ອຍກະຢູ່ນຳພໍ່ເຖົ້າແມ່ເຖົ້າຕັ້ງແຕ່ນ້ອຍທຸກຄົນ ກະໃຫຍ່ມາກະລ້ຽງເຂົາເຈົ້າຫັ້ນແຫຼະ ຫາຕຳເຂົ້າຕັກນ້ຳ ຫາຢູ່ຫາກິນລ້ຽງ. ສາວຕ້ອຍ ຖ້າວ່າມີຄົນມາມັກເຈົ້ານີ້ນະ ເຈົ້າຊິໃຫ້ເຂົາມາສູ່ ຫຼືເມືອເຮືອນເຂົາ? ເມືອເຮືອນເຂົາບໍ່? ເອົາ ຄືບໍ່ໃຫ້ເຂົາສູ່ຊະ? ບໍ່ເອົາບໍ່? ບໍ່ເອົາ. ແລະພໍ່ເຖົ້າແມ່ເຖົ້າຈະໄດ້ເຖົ້າແລ້ວ ໃຜເບິ່ງແຍງດູແລຊະ? ຢ່າເຂົາບໍ່? ກໍຢ່າເຂົາເນາະ. ເອີ ໄປຈ້າ. ສອງພີ່ນ້ອງນີ້ສ່ຳກັນເລີຍທຸກຄົນເລີຍ. ຖ້າວ່າຢູ່ແບບ ຖ້າວ່າພໍ່ຂອງນ້ອງມວຍບໍ່ເສຍຊີວິດ ກໍໜ້າຈະຢູ່ເຮືອນຫຼັງນີ້ແຫຼະ ສາວມວຍນະເນາະ ຢູ່ເຮືອນຫຼັງນີ້ ແລ້ວກໍສາວຕ້ອຍກໍຢູ່ເຮືອນຫຼັງນີ້ເນາະ ສອງພີ່ນ້ອງທຸກຄົນເອີຍ. ແຕ່ວ່າເຮັດຈັ່ງໃດທຸກຄົນເອີຍເນາະ ຄອບຄົວແບບ ຈັກຊິວ່າຈັ່ງໃດທຸກຄົນເອີຍເນາະ. ມື້ນີ້ກະມີໂອກາດເນາະ ພານ້ອງມວຍກັບນ້ອງຕ້ອຍ ພາຂຶ້ນເຮືອນຮ້າງເນາະ ເຮືອນຮ້າງ ແລະ ເຮືອນບໍ່ມີຄົນຢູ່ເນາະ ກະເຫັນສະພາບເຮືອນກະນຶກເຖິງ ນຶກເຖິງຄື ນຶກເຖິງພໍ່ສາວມວຍເນາະ ອາຍຸກະຍັງນ້ອຍທຸກຄົນເອີຍ ພັດເສຍຊີວິດເນາະ ປະລູກປະຫຼານທຸກຄົນເນາະ. ກະວ່າເຖົ້າກະບໍ່ໄດ້ເຖົ້າ ພໍ່ສາວມວຍນະ ອາຍຸກະປະມານ 30 ປາຍນີ້ແຫຼະເນາະ 30 ປາຍ 40 ນີ້ແຫຼະອາຍຸ ແຕ່ວ່າອາຍຸມັນສັ້ນເນາະທຸກຄົນ. ກໍຄືພໍ່ສາວມວຍນີ້ກະແບບວ່າ ຄົນແບບໃດອະ ຕອນພໍ່ສາວມວຍຕາຍນະ ບໍ່ໄດ້ເຈັບ ບໍ່ໄດ້ອັນນັ້ນທຸກຄົນເນາະ ເປັນໄຂ້ເນາະ ເປັນໄຂ້ແບບວ່າ ໄຂ້ກໍບໍ່ໄດ້ໄຂ້ໜັກນະ ໄຂ້ທຳມະດານະເນາະ ຮູ້ສຶກວ່າເຈັບຫົວນິດໜ້ອຍນະ ແລ້ວກໍນອນພັກເນາະ. ກໍຄືແມ່ສາວມວຍກັບສາວມວຍນະ ໄປຫາປູກມັນຕົ້ນເນາະ ພໍ່ສາວມວຍກໍເລີຍນອນພັກຜ່ອນຢູ່ເຮືອນນີ້ແຫຼະ ບໍ່ສະບາຍເດ້ ເປັນໄຂ້ເນາະ ກໍພັກຜ່ອນຢູ່ເຮືອນ. ບັດແມ່ສາວມວຍມາແຕ່ປູກມັນ ແລ້ວກໍຢູ່ໃນຕາລ່າງເຮືອນເນາະ ແມ່ສາວມວຍຢູ່ຕາລ່າງເຮືອນ ກໍໄດ້ຍິນສຽງ ສຽງແບບວ່າ ສຽງແບບໃດອະ ແບບວ່າສຽງຄົນຕີງຫັ້ນນະທຸກຄົນເນາະ ຄົນຕີງ ແລ້ວກໍມັນມີ ໂອ້ຍ ຈັກສຽງແບບໃດນະເນາະ ແບບວ່າລາວຕີງຫັ້ນນະທຸກຄົນ ຄືແບບວ່າລາວຫາຍໃຈບໍ່ອອກຫັ້ນນະ ແລ້ວລາວຕີງໄປຕີງມາຫັ້ນນະທຸກຄົນເອີຍເນາະ. ແລະແມ່ສາວມວຍກໍຂຶ້ນໄປເບິ່ງເນາະ ຂຶ້ນໄປເບິ່ງ ແລ້ວກໍເຫັນພໍ່ຂອງສາວມວຍກໍເສຍຊີວິດແລ້ວເນາະ ແບບວ່າມັນຈັກຊິວ່າຈັ່ງໃດທຸກຄົນເອີຍ ມັນກະທັນຫັນຫັ້ນນະເນາະ. ຖ້າວ່າບໍ່ສະບາຍເຈັບໜັກຫັ້ນນະເນາະ ກໍຍັງໄຄ ອັນນີ້ນະບໍ່ໄດ້ເຈັບທຸກຄົນ ເປັນໄຂ້ແບບທຳມະດານີ້ແຫຼະເນາະ ເປັນໄຂ້ແບບປົກກະຕິນີ້ແຫຼະ ກໍຫຼາຍຄົນກໍເປັນໄຂ້ຫັ້ນນະເນາະ. ແຕ່ວ່າຄືພໍ່ສາວມວຍນັ້ນລາວແບບ ຈັກຊິວ່າຈັ່ງໃດເນາະທຸກຄົນ ກໍໄດ້ຍິນແມ່ສາວມວຍບອກວ່າແຕ່ທຳອິດຫັ້ນນະ ຕອນທີ່ແມ່ສາວມວຍເມືອນະ ເມືອຈາກສວນຫັ້ນນະເນາະ ກໍຢູ່ຕາລ່າງເຮືອນ ກໍແມ່ສາວມວຍເຫັນພໍ່ສາວມວຍສູບຢາເນາະ ສູບຢາກະຍັງບໍ່ເບິດອັນກອກໜຶ່ງຊ້ຳນະທຸກຄົນເອີຍເນາະ. ແລ້ວກະລາວກະປິດຢາສູບ ແລ້ວກະວາງບ່ອນເທິງຫົວຫັ້ນແຫຼະເນາະ ແລ້ວລາວກະນອນບັດນີ້ເນາະ ນອນ ແມ່ສາວໝວຍກະຢູ່ຕາລ່າງເຮືອນຫັ້ນແຫຼະ ແລ້ວກະລາວອັນຕັດລຳໄມ້ ລຳມັນຕົ້ນຫັ້ນແຫຼະເນາະ ແລ້ວກະໄດ້ຍິນສຽງແບບວ່າມັນເຮັດອັນນັ້ນ ອີ່ຫຍັງ ບ່ອນຄໍຫັ້ນນະ ມັນເຮັດອັນຄຶກຄັກຄຶກຄັກຫັ້ນນະທຸກຄົນ. ແລ້ວກະໄດ້ຍິນສຽງອັນກະຖືບເຮືອນເທື່ອໜຶ່ງເນາະ ແລ້ວແມ່ສາວໝວຍກະຂຶ້ນໄປເບິ່ງ ກະຄືພໍ່ສາວໝວຍກະເສຍຊີວິດເລີຍທຸກຄົນເອີຍເນາະ. ໂອ້ຍເນາະ ກະສົງສານສາວໝວຍທຸກຄົນເອີຍເນາະ ສົງສານຄອບຄົວສາວໝວຍເນາະ ທີ່ວ່າບໍ່ມີພໍ່ຫັ້ນນະ ມີແຕ່ແມ່ທຸກຄົນ ທີ່ວ່າລ້ຽງດູຫັ້ນນະເນາະ. ສົງສານ ລູກຂອງລາວກະກຳລັງຊິເປັນສາວເປັນບ່າວເນາະທຸກຄົນ ແຕ່ລາວພັດເສຍຊີວິດປະນະເນາະ. ມາທຸກຄົນ ດຽວເຮົາກະຊິປິດຄລິບ ແລ້ວກະຊິໄປປະຊຸມທຸກຄົນເອີຍ ມັນຮອດໂມງຮອດຍາມແລ້ວເນາະ 8 ໂມງທຸກຄົນ 8 ໂມງເຂົາໃຫ້ເຂົ້າປະຊຸມເນາະ. ໄປກ່ອນເດີທຸກຄົນ ບາຍບາຍເດີ.